ໂດຍ ດຽວເຮົາມາສຳພາດນ້ອງຢູ່ວັດຊຽງທອງເນາະ ນ້ອງເພິ່ນນີ້ອັດທະຍາໄສດີຫຼາຍເນາະ ແບບມື້ນີ້ເອົານ້ຳຕຽມ ໂອ້ໂຫ ຫຼາຍໆຢ່າງໃຫ້ເຮົາ. ນ້ອງຊື່ຫຍັງ? ຊື່ແທມ. ຢູ່ຫຼວງພະບາງແມ່ນບໍ່? ໂດຍ. ຢູ່ບ້ານໃດ? ບ້ານທົ່ງຈະເລີນ. ອ້າຍມີຄຳຖາມຢາກຖາມນ້ອງໜ້ອຍໜຶ່ງ ຄັນສົມມຸດວ່ານ້ອງຮູ້ວ່າມື້ນີ້ເຮົາມີຊີວິດຢູ່ໄດ້ຮອດມື້ໃດ ແລະ ມື້ນີ້ນ້ອງຢາກເຮັດຫຍັງຫຼາຍທີ່ສຸດ? ກິນໄອສະຄຣີມ. ຮະ ກິນໄອສະຄຣີມ. ອໍ ສົມມຸດນ້ອງມີເວລາໜ້ອຍແລ້ວຈັ່ງຊີ້ນະ ຢາກເຮັດຫຍັງ? ຢາກກິນໄອສະຄຣີມຢ່າງດຽວນີ້ຫວາ? ຂໍເງິນແມ່ໄປຊື້ໄອສະຄຣີມ. ໂອ້ ຂໍເງິນແມ່ໄປຊື້ໄອສະຄຣີມ. ເປັນຫຍັງຄືກິນໄອສະຄຣີມ? ຄັ້ງສຸດທ້າຍ ຕົກໝໍ້ນະຮົກມັນຈຶ່ງບໍ່ໄດ້ຮ້ອນ. ໂອ້ ສຸດຍອດ ສຸດຍອດເນາະ ເປັນໄອເດຍທີ່ດີເນາະ. ຄັນວ່າໄປເຮັດບາບຫຼາຍແລ້ວຢ້ານຕົກນະຮົກລະຮ້ອນນີ້ ກິນກະແລັມກ່ອນນະ ກິນໄອສະຄຣີມ. ຢາກບອກຮັກພໍ່ແມ່ບໍ່? ບອກ. ບອກແລ້ວເນາະ. ອ້າຍມີລາງວັນໃຫ້ເດີ ອັນນີ້ເປັນເງິນໃຫ້ນ້ອງຊື້ຂະໜົມເດີ. ຂອບໃຈ. ຂອບໃຈ.